ສະບາຍດີເນາະ ເຮົາມາຕໍ່ກັນ EP 2 ເລີຍ. EP 2 ນີ້ແມ່ນເຮົາຈະມາຮຽນຮູ້ກ່ຽວກັບງານເກຣດດິ້ງ ກໍຄືງານດິນເພິ່ນໃຊ້ກ່ຽວກັບໜ້າວຽກ ກ່ຽວກັບຕົວຢ່າງເຮັດບ້ານຈັດສັນນີ້ນະ ເຮົາຈະຕັດດິນອອກຫຼາຍປານໃດ ແລະ ຖົມຫຼາຍປານໃດ. ໃນເມື່ອເຮົາໄດ້ເຊີເຟສມາແລ້ວເນາະ ໄດ້ຄອນທົວມາແລ້ວ ຕໍ່ໄປແມ່ນເຮົາຈະສ້າງພື້ນທີ່ທີ່ເຮົາຈະກໍ່ສ້າງ PPL ແລ້ວກໍກົດສະເປສບາບາດໜຶ່ງເນາະ ແລ້ວກໍຄລິກເປັນບລັອກສີ່ຫຼ່ຽມທຳມະດາ. ໂອເຄ ຕໍ່ໄປແມ່ນເລື່ອນມາທີ່ແທັບໂຮມ ແລ້ວກໍເລື່ອນມາທີ່ຄຳສັ່ງພາເຊວ ເລື່ອນມາທີ່ Create Parcel from Object ຄລິກໃສ່ ແລ້ວກໍມາຄລິກທີ່ເສັ້ນນີ້ເນາະ ແລ້ວກໍກົດເອັນເຕີບາດໜຶ່ງ. ໄຊສ໌ນີ້ເຮົາປ່ຽນໃໝ່ເນາະ ໄຊສ໌ນີ້ເຮົາປ່ຽນໃໝ່ ປ່ຽນເປັນໄຊສ໌ເກຣດດິ້ງ ຕັ້ງຊື່ຕາມໃຈເລີຍເນາະ. ຕັ້ງຄ່າອື່ນໆກໍບໍ່ໄດ້ຕັ້ງຫຍັງເນາະ ມີແຕ່ຕັ້ງຊື່ແລ້ວກໍກົດໂອເຄເລີຍ. ສ່ວນຄ່າອື່ນໆແມ່ນເຮົາເອົາຕາມສະແຕນດາດມາເລີຍເນາະ ຄລິກໂອເຄ. ຕໍ່ໄປແມ່ນເລື່ອນມາທີ່ ຢູ່ໃນແຖບເມນູໂຮມຄືເກົ່າເນາະ ແລ້ວກໍເລື່ອນລົງມາທີ່ອັນຄຳສັ່ງເກຣດດິ້ງ ເລື່ອນມາໃສ່ທີ່ຄຳສັ່ງເກຣດດິ້ງ Creation Tool ຄລິກຊ້າຍບາດໜຶ່ງ ແລ້ວກໍເລື່ອນມາຄລິກໃສ່ Set the Grading Group ເຮົາເລືອກໄຊສ໌ມັນ ເຮົາເລືອກໄຊສ໌ຕົວທີ່ເຮົາສ້າງວ່າໄຊສ໌ເກຣດດິ້ງນີ້ເນາະ ຄລິກໃສ່ໂອເຄ ເຮົາພິມຊື່ວ່າ GD-1 ແລ້ວກັນ Automatic Surface Creation ຄລິກໃສ່ບ່ອນ Volume Based Surface ຄລິກໂອເຄ ແລ້ວກໍຄ່າຈຸດນີ້ເຮົາເອົາເປັນ ເອົາຕາມດີຟອລມາເລີຍເນາະ ຄລິກໂອເຄ. ຕົວນີ້ເລື່ອນລົງມາປ່ຽນເປັນ Grading to Surface ແລ້ວກໍມາຄລິກ Edit ຄ່າ. ຄ່າບ່ອນນີ້ແມ່ນຄ່າ ເຮົາມາຕັ້ງຄ່າສະຫຼົບຂອງດິນຕັດ ແລ້ວກໍຄ່າສະຫຼົບຂອງດິນຖົມ. ຕົວຢ່າງວ່າດິນຕັດ ຂ້ອຍຈະຕັ້ງໄປເປັນ 1 ຕໍ່ 1, ດິນຖົມ ຂ້ອຍຈະຕັ້ງເປັນ 1.75 ຕໍ່ 1. ບ່ອນກຸນແຈນີ້ກົດເຄື່ອງໝາຍລັອກເລີຍເນາະ. ກົດເຄື່ອງໝາຍລັອກ ແລ້ວກໍກົດໂອເຄ. ຕໍ່ໄປແມ່ນມາຄລິກໃສ່ຄຳສັ່ງຕົວນີ້ເນາະ Create Grading ຄລິກຊ້າຍໃສ່ບາດໜຶ່ງ ເລື່ອນລົງມາ ຄລິກໃສ່ Create Grading ແລ້ວກໍຄລິກໃສ່ເສັ້ນຕົວນີ້ ແລ້ວກໍຄລິກໃສ່ຢູ່ນອກ ແລ້ວກໍຄລິກໃສ່ Yes. ເສັ້ນຂອງດິນຕັດດິນຖົມກໍຈະສະແດງຂຶ້ນມາເລີຍເນາະ. ເຮົາລອງມາເປີດອັນ 3D View ເບິ່ງ ກໍຄືເຮົາຈະມາເປີດສອງວິວເນາະ. ວິວຂ້າງນີ້ເຮົາຈະໂຊ 3D ເຮົາມາປ່ຽນວິວມັນໃຫ້ມັນເປັນ Conceptual Surface ເຮົາຈະໄດ້ມາແບບນີ້ເລີຍເນາະ. ເມື່ອເຮົາສ້າງຂອບເຂດດິນຕັດດິນຖົມແລ້ວເນາະ ເຮົາກໍມາສ້າງ Surface ດັ່ງໃນນີ້. ຄລິກໃສ່ປຸ່ມນີ້ ແລ້ວກໍເລື່ອນລົງມາ Create Infill ຄລິກໃສ່ນີ້ບາດໜຶ່ງ ຄລິກໃສ່ນີ້ບາດໜຶ່ງ ຄລິກຢູ່ໃນນີ້ເນາະ. ເວລາເຮົາຈີ້ໃສ່ມັນຈະສະແດງອັນເປັນສີອ້ອມຮອບທາງໃນນີ້ເນາະ. ເຮົາຄລິກໃສ່ເລີຍ ແລ້ວກໍເອັນເຕີບາດໜຶ່ງ. ໃນເມື່ອເຮົາໄດ້ Surface ມາແລ້ວ ໃຫ້ມັນເຫັນໃນຮູບແບບວ່າເຮົາຕັດດິນນະ ສ່ວນທີ່ມັນຕັດນີ້ມັນຈະບໍ່ເຫັນເນາະ. ຕົວນີ້ເຮົາເລື່ອນມາຂ້າງນີ້ກ່ອນ. ຕໍ່ໄປແມ່ນເຮົາສ້າງ Surface ຂຶ້ນມາອີກ Surface ໜຶ່ງ ເພື່ອເຮົາຈະມາລວມ Surface ດິນທຳມະຊາດນີ້ເນາະ ກັບ Surface ຂອງດິນຕັດດິນຖົມນີ້. ເຮົາເລື່ອນມາທີ່ Home ຄລິກໃສ່ຄຳສັ່ງ Surface ຄລິກໃສ່ Create Surface ແລ້ວກໍຄລິກ ແລ້ວກໍຕັ້ງຊື່ຫຍັງກໍໄດ້ເນາະ. ຕົວຢ່າງວ່າຂ້ອຍຈະຕັ້ງຊື່ວ່າ Finish Surface ໂອເຄ. ເຮົາກໍມາປິດຕົວນີ້ກ່ອນເນາະ ມາປິດ Surface EG ເຮົາ ແລ້ວກໍ Surface ຂອງອັນ Grading ເຮົາກ່ອນເນາະ ໂດຍການທີ່ມາຄລິກໃສ່ Surface ນີ້ເນາະ ມັນຈະໂຊຢູ່ທາງລຸ່ມນີ້ວ່າເຮົາມີ Surface ຫຍັງແດ່. EG ນີ້ເຮົາຄລິກໃສ່ບ່ອນນີ້ ຄລິກໃສ່ບ່ອນ Style ມາເລືອກເປັນ No Display ຄລິກໃສ່ໂອເຄ. ຕົວນີ້ຄືກັນ EG ເຮົາກໍຄລິກໃສ່ເປັນ No Display. ໂອເຄ ແລ້ວກໍມາລວມ Surface EG ກັບ Surface Grading ເຮົາເຂົ້າກັນເນາະ, ກໍຄືເຮົາເລື່ອນມາທີ່ Finish Surface ຄລິກໃສ່ບ່ອນໝາຍບວກນີ້ເນາະ, ຄລິກໃສ່ເຄື່ອງໝາຍບວກນີ້ອີກ ແລ້ວກໍເລື່ອນລົງມາ ຄລິກຂວາໃສ່ບ່ອນ Edit ຄລິກຂວາ ເລື່ອນລົງມາ ຄລິກໃສ່ Paste Surface. ເຮົາຈະເອົາ Surface ຂອງດິນທຳມະຊາດເຂົ້າກ່ອນ ນັ້ນກໍຄື Surface ຂອງ EG. ໂອເຄໄປ ແລ້ວກໍມາຄລິກຂວາອີກເທື່ອໜຶ່ງ ແລ້ວກໍເລື່ອນລົງມາ ຄລິກໃສ່ Paste Surface ຄລິກໃສ່ DG1 ເຮົາເນາະ, ຄລິກໃສ່ໂອເຄ. ນີ້ເຮົາຈະເຫັນວ່າມັນຈະ ພື້ນທີ່ຖືກຕັດເນາະ. ຢູ່ໃນຮູບ 3D ເຮົາກໍເຫັນເປັນເຊັ່ນດຽວກັນ, ກໍຈະເຫັນເປັນໃນຮູບແບບດິນຖືກຕັດແບບນີ້ເລີຍເນາະ. ບາດນີ້ເຮົາມາຄຳນວນຫາບໍລິມາດວ່າ ປັດຈຸບັນນີ້ມັນມີດິນຕັດດິນຖົມຫຼາຍປານໃດ, ກໍຄືເຮົາມາຄລິກໃສ່ແຖບ Analyze ມາຄລິກໃສ່ Volume ໂຕນີ້ເນາະ, ຄລິກໃສ່ບາດໜຶ່ງ ແລ້ວກໍມາຄລິກໃສ່ສ້າງ Create New Volume Surface ຄລິກໃສ່ເລີຍເນາະ, ຕັ້ງຊື່ ເຮົາຈະພິມວ່າ V1. Surface ນີ້ເຮົາບໍ່ຕ້ອງການໂຊເນາະ, ໃສ່ No Display. ໂຕນີ້ກໍເຊັ່ນກັນ ໃສ່ No Display. ແທັບຂອງ Volume Surface ຢູ່ບ່ອນ Base Surface, Base Surface ແມ່ນເຮົາຈະເລືອກເອົາເປັນດິນທຳມະຊາດ ກໍຄື Surface EG ຄລິກໂອເຄເນາະ. ສ່ວນ Compression Surface ແມ່ນເຮົາເລືອກ Surface ຂອງ Grading ເຮົາ ກໍຄື GD1 ໂອເຄ ແລ້ວຄລິກໂອເຄ. ນີ້ Volume ເຮົາກໍມາແລ້ວເນາະ, ກໍຄືມັນຈະໄດ້ດິນຕັດຢູ່ປະມານນີ້, ດິນຖົມຢູ່ປະມານນີ້ ຫຼືວ່າຢູ່ນີ້ເນາະ. ຖ້າວ່າເຮົາຢາກໄດ້ເປັນ report ອອກມາເລີຍກໍໄດ້, ຄືເຮົາຄລິກໃສ່ໂຕນີ້ ມັນກໍຈະເປັນ report ໃຫ້ເຮົາເລີຍ, ກໍຄືດິນຕັດ, ດິນຖົມ ແລ້ວກໍເປັນພວກ area ຕ່າງໆ.